ເກີດເຫດໄຟໄໝ້ອີກແລ້ວ, ໄໝ້ເຮືອນ, ໄໝ້ຊານ, ໄໝ້ເສົາໄຟຟ້າ, ໂອ້ຍ ໄໝ້ສຳມະປິໄມ້, ໄໝ້ປ່າໄໝ້ດົງ, ປັດຈຸບັນນີ້ລາມໄປໄໝ້ຮອດລົດຮອດລາ ທ່ານຜູ້ຊົມເນາະ. ທັກທາຍສະບາຍດີກັນໃນຊ່ວງສາຍໆ ບ່າຍໆ ມາພົບມາພໍ້ກັບຂ້ອຍໃນຊ່ອງຂອງຄວາມເຊື່ອ. ມື້ນີ້ເປັນເຫດການທີ່ເກີດຂຶ້ນຢູ່ບ້ານຢູ່ຊ່ອງຂອງພວກເຮົານີ້ແຫຼະທ່ານຜູ້ຊົມ, ເປັນເຫດການທີ່ເກີດຂຶ້ນຢູ່ໂຄງການໂຄງການໜຶ່ງ, ໜ້າຈະເປັນໂຄງການຂອງພີ່ນ້ອງທາງຈີນຂອງພວກເຮົາ ແລະ ມີອ້າຍນ້ອງມົ້ງໄດ້ໄປເຮັດວຽກເຮັດວານຳກັນຢູ່ຫັ້ນເນາະ, ກໍມີການສັ່ງເອົາລົດຈົກລົດດຸດເຂົ້າໄປໃນພື້ນທີ່ ເພື່ອຈະໄປເຄຍ ເພື່ອຈະໄປຂຸດຄົ້ນເອົາແຮ່ທາດໃດໜຶ່ງ. ຕາມທີ່ເບິ່ງແລ້ວໜ້າຈະເປັນໂຄງການຂຸດຄົ້ນບໍ່ແຮ່ໃດໜຶ່ງທ່ານຜູ້ຊົມເນາະ. ຄົນທີ່ຂັບມາໜ້າຈະເປັນຄົນຈີນ ກຳລັງແກ່ເອົາລົດຈົກເຂົ້າຫາພື້ນທີ່, ຫຼັງຈາກນັ້ນຈອດປຶບ ກະໄປຂັບເອົາລົດຈົກ ເພື່ອຈະເອົາລົດຈົກອອກຈາກລົດ ລົດແກ່ນະເນາະ, ລົດທີ່ແກ່ມາຫັ້ນ. ພໍແຕ່ຕີນລົດຈົກແຕະພື້ນຍາມໃດ ຢູ່ບໍ່ຢູ່ໄຟເກີດປະກາຍລຸກວາວຂຶ້ນທ່ານຜູ້ຊົມ. ຕາມທີ່ຂ້ອຍສັງເກດເບິ່ງນີ້ ເຫດການຄັ້ງນີ້ໜ້າຈະເປັນຖັງນ້ຳມັນຂອງລົດ ອັນນ່າ ຈົກນີ້ແຕກບໍ່ ຮົ່ວບໍ່, ແຕ່ວ່າບາດນີ້ເປັນຈຸດສັງເກດ ຖັງນ້ຳມັນຂອງລົດຈົກມັນບໍ່ໄດ້ຢູ່ທາງພື້ນແມ່ນຕົວະ, ມັນບໍ່ໄດ້ຢູ່ໃນພື້ນເດ້, ມັນຢູ່ທາງຫຼັງພຸ້ນວ່າທ່ານຜູ້ຊົມເນາະ. ຫຼືວ່າຈະເປັນໄປໄດ້ບໍ່ ມັນຮົ່ວຢູ່ຈາກຖັງນ້ຳມັນທາງເທິງ ແລ້ວມັນຊອດລົງມາ, ແລ້ວເວລາທີ່ເອົາຕີນລົດຈົກນີ້ເປັນເຫຼັກ, ເວລາທີ່ເອົາສະໄລລົງຈາກລົດ ຫຼັງລົດແກ່ນີ້ນະ ມັນກໍເປັນເຫຼັກ, ມັນໄປຂູດກັນແຕກເປັນປະກາຍໄຟບໍ ມັນຈຶ່ງວ່າບຶບຂຶ້ນບາດດຽວທ່ານຜູ້ຊົມ. ໄໝ້ ແຕ່ວ່າໜ້າສົນໃຈຢ່າງໜຶ່ງ, ໜ້າສັງເກດ, ໂຄງການຂຸດຄົ້ນຂະໜາດໃຫຍ່ຂະໜາດນີ້ ເປັນຫຍັງບໍ່ມີຮອດບັ້ງດັບເພີງ? ແລ້ວຊ້ຳບໍ່ໜຳເນາະ, ລົດແກ່ ລົດພ່ວງ ລົດລາກແກ່ຂະໜາດນີ້ນະ ປົກກະຕິມັນຕ້ອງມີບັ້ງດັບເພີງປະຈຳຢູ່ໝ່ອງຄົນຂັບ. ແຕ່ວ່າເຫດການນີ້ບໍ່ມີທ່ານຜູ້ຊົມ, ມັນກໍເລີຍກໍ່ໃຫ້ເກີດໄຟໄໝ້ລົດຈົກຄັນນີ້. ຍັງດີທີ່ວ່າຜູ້ທີ່ເປັນຄົນລາວຫັ້ນນະເນາະ ເວົ້າພາສາຈີນໄດ້ ບອກໃຫ້ຄົນຈີນ ເຈົ້າຫັ້ນນະບໍ່ຕ້ອງຢືນຢູ່ນີ້, ເຈົ້າຂຶ້ນໄປຂັບລົດຂອງເຈົ້າຫັ້ນ, ລາກລົດເຈົ້າອອກ, ຄັນເຈົ້າບໍ່ລາກ ໄໝ້ລົດຈົກ ແລ້ວກໍໄໝ້ລົດລາກແກ່ນີ້ຕື່ມ ມັນຈະເສຍຫາຍໜັກ. ຄົນຈີນກໍເລີຍຟັງຄວາມ ຂຶ້ນໄປຂັບລົດພ່ວງຫັ້ນ ລາກອອກໄປຈາກລົດຈົກ. ຍັງໄຄທີ່ວ່າລົດຈົກຕອນທີ່ລາວເອົາອອກແລ້ວ ຕີນຫຼັງທີ່ໄປແຕະໃສ່ພື້ນແລ້ວເກີດໄຟໄໝ້, ລາວຍັງມີສະຕິຢູ່, ລາວກໍເລີຍເອົາງວງຂອງລົດຈົກຫັ້ນນະ ເອົາງວງຂອງລົດຈົກໄປຄ້ຳດິນໃຫ້ມັນເງີງໄວ້ ເພື່ອວ່າໃຫ້ເອົາລົດລາກແກ່ຫັ້ນດຶງອອກໄດ້ງ່າຍ. ດຶງອອກປຶບ ທີແລກກໍຄິດວ່າໄຟຈະໄໝ້ຕີນ ໄໝ້ຢາງລົດຂອງລົດພ່ວງຫັ້ນແລ້ວ, ແຕ່ບໍ່ໄໝ້, ດຶງອອກໄປໄດ້ປອດໄພ. ແຕ່ລົດຈົກໝຸ່ນອຸ້ຍປຸ້ຍ. ໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. 快点，快点，快点！这个要跑了！快点，快点！叫他们开不了。快点，你上车！好了好了，你赶紧去。OK OK。叫个弄点，别笑。Kuv hnyiab loj tiag tiag thiab no. Ua cas nrov poog ib teg ntshe xaim tawg cas. Ua cas kub tau na. Nrov poog ib teg nrad ces ci zoo no yog dej tua tsis tuag cov no kawg na. Peb roj, yog peb hlo li mas tsis kub. Tsheb kuv nyiam dab. Tus lub tsheb no tab tom nce sib laj na, tsheb no kuv tsav ntag na. Kuv tsav kuv ib lub tsheb tab sis mas lawv tias lawv tsis muaj xu phas nce sib laj no ces lawv nyuam qhuav lub tsheb, tsheb puas ntev os. Tsheb puas ntev tab sis mas lawv kho laib ces kom kuv nce sib laj ces tsis muaj neeg nce no yom, ces kuv pab nce ces nyuam qhuav nce tus ko taw tab tom dhau kiag lub ham sib laj xwb na ces tsheb cig nrov plawg na. Tsheb khev na. Sot hov na. ເປັນຈັ່ງໃດທຸກຄົນ ເຫັນແລ້ວຫຼືຍັງ ພາບບັນຍາກາດສົດໆ ຮ້ອນໆ ທ່ານຜູ້ຊົມ? ທາງດ້ານຫຼັງກະຊິມີແຄ້ມຂອງຄົນງານ ເບິ່ງແລ້ວແຄ້ມລັກສະນະແບບນີ້ເປັນແຄ້ມ ໜ້າຈະເປັນແຄ້ມຂຸດຄົ້ນບໍ່ແຮ່ໝ່ອງໃດໝ່ອງໜຶ່ງ ທ່ານຜູ້ຊົມ. ກໍບໍ່ເຂົ້າໃຈເຊັ່ນດຽວກັນ ລົດແກ່ລາກແກ່ຂະໜາດນີ້ ບໍ່ມີຮອດບັ້ງດັບເພີງ ແລ້ວກໍຍັງບໍ່ເອະໃຈທໍ່ນັ້ນ. ທຳມະດາແລ້ວໂຄງການໃຫຍ່ຂະໜາດນີ້ນະ ມັນຕ້ອງມີບັ້ງດັບເພີງຢູ່ 100%. ຖ້າເປັນຊາດອື່ນນະ ຖ້າເປັນປະເທດອື່ນ ເປັນໂຄງການເພື່ອຄວາມປອດໄພຂອງຊັບສິນຂອງບໍລິສັດເອງ ມັນຕ້ອງມີບັ້ງດັບເພີງຢູ່ແລ້ວ. ແຕ່ປາກົດການຢູ່ບ່ອນນີ້ບໍ່ມີບັ້ງດັບເພີງ ແລະ ເຫດການນີ້ເກີດຂຶ້ນຢູ່ໃນລາວ 100% ແຕ່ບໍ່ຮູ້ວ່າມັນເກີດຢູ່ແຂວງໃດເນາະ ເກີດຢູ່ແຂວງໃດ ພາກໃດຂອງປະເທດລາວ. ເປັນຫຍັງຈຶ່ງວ່າຢູ່ໃນລາວ? ເພາະຄົນທີ່ເວົ້າ ຄົນທີ່ລົງ ຄົນທີ່ຖ່າຍຄລິບ ເປັນຄົນລາວ ໜ້າຈະເປັນອ້າຍນ້ອງມົ້ງຂອງພວກເຮົາ ແລະ ຮູ້ພາສາຈີນ ທ່ານຜູ້ຊົມ. ມີການຖ່າຍຄລິບເຫດການທີ່ເກີດຂຶ້ນ ແລ້ວບັດສຸດທ້າຍຕອນທ້າຍ ຕາມທີ່ເບິ່ງຄລິບວິດີໂອ ພວກເຈົ້າເຫັນບໍ່? ບັ້ງດັບເພີງບໍ່ມີຈັກບັ້ງ. ອັນວ່າຊິໂທຫາລົດດັບເພີງແລ້ວ ເພາະຢູ່ໃນປ່າໃນດົງ ເອົາທໍ່ນ້ຳຊ່ຳໂປ້ມືນີ້ໄປສີດແຈດ ແຈດ ແຈດ ມັນກະໝົດທໍ່ນັ້ນຊັ້ນລະຫວາ ທ່ານຜູ້ຊົມເອີຍເນາະ. ແຈບມັບ ລົດຄັນໜຶ່ງເປັນຕື້ພຸ້ນນະ ລົດຈົກນີ້ບໍ່ແມ່ນວ່າ 2 ຕື້ບໍ ທ່ານຜູ້ຊົມເນາະ. ປັດຈຸບັນນີ້ລະແມ່ນລົດວີໂກ້ຍັງລາຄາ 400-500 ອອກຮ້ານ 600-700 ອອກຮ້ານເນາະ. ລົດຈົກນີ້ມັນກະໜ້າຈະ 2 ຕື້ 3 ຕື້ ມອດໄໝ້ຫາຍວັບໄປກັບຕາ. ແລ້ວງານນີ້ໃຜຈະຮັບຜິດຊອບ? ໂຊເຟີຮັບຜິດຊອບ ຫຼືວ່າບໍລິສັດຮັບຜິດຊອບ? ຂ້ອຍຄິດວ່າໂຊເຟີຕ້ອງມີສ່ວນຮັບຜິດຊອບແນ່ນອນ ຜູ້ໃດຂັບລົດຈົກລົງຫັ້ນນະ. ເພາະສະນັ້ນແລ້ວ ຈະຫາເງິນໃຊ້ໜີ້ເຂົາໄດ້ບໍ່ ທໍ່ນັ້ນແຫຼະ ທ່ານຜູ້ຊົມເອີຍເນາະ. ເປັນຕາຫຼູໂຕນ. ເອົາ ຕ້ອງມີສະຕິລະມັດລະວັງໂຕເດີ. ເມື່ອກ່ອນນີ້ບໍ່ມີໄຟໄໝ້ລົດໄໝ້ລາ, ແຕ່ບ້ານເຮົາປັດຈຸບັນນີ້ມາຕົກປີນີ້ມີ ໄໝ້ເສົາໄຟຟ້າ, ໄໝ້ໝໍ້ແປງ, ໄໝ້ເຮືອນໄໝ້ຊານ, ໄໝ້ຖຽງນາ, ອ້າວ ໄໝ້ປ່າໄໝ້ດົງ, ລົດກະໄໝ້. ເຂດນີ້ໜ້າຈະເປັນເຂດທີ 6 ເຂດທີ 7 ຫຼວງພະບາງກະມີເທື່ອໜຶ່ງ ແລະ ຢູ່ແຂວງໃດອີກຕື່ມ. ປີນີ້ປະມານຫົກເຈັດເຂດແລ້ວ ເລື່ອງໄຟໄໝ້ລົດນີ້ ທ່ານຜູ້ຊົມ. ຈົ່ງພາກັນໃຊ້ຊີວິດຢ່າງມີສະຕິ, ໂດຍສະເພາະປັດຈຸບັນນີ້ເປັນໂລກໄຮເທັກ, ໂລກທີ່ໃຊ້ລົດໄຟຟ້າ. ໂອກາດທີ່ລົດໄຟຟ້າຈະໄໝ້ບຶ້ມແຕກຂຶ້ນ ມັນງ່າຍທີ່ສຸດ. ຂີ່ໄປນະ ທາງບ້ານເຮົາເປັນທາງບໍ່ດີ, ຂີ່ໄປແບັດເຕີຣີ ຫຼື ກ້ອງລົດໄຟຟ້າເຕັມເປັນແຜງຊ່ຳຕຽງພຸ້ນ, ຊົນກັບໝາກຫອກໝາກຫີນແຕກບຸ້ມບາມເດ້ທ່ານຜູ້ຊົມເນາະ. ເອົາ ຄລິບນີ້ເປັນອຸທາຫອນ ເອົາມາຝາກ FC ທ່ານຜູ້ຊົມພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.